ປັນຈັ່ງໃດ ໄປຢູ່ໄທນະ ສະບາຍບໍ່? ທາງຍາກຢູ່ຫວາ? ໂອ້ ເມື່ອມື້ນັ້ນ ແລະ ອອນທ່ຽວ. ເກີດອີ່ຫຍັງຂຶ້ນ? ນ້ອງເອໂທຫາທ້າວພູຜາ ຫຼືວ່າທ້າວມືດ ຖາມເລື່ອງການນັ່ງລົດຈາກວຽງຈັນໄປລ່ອງແຈ້ງ ຍາກຂະໜາດໃດ ໄດ້ຕໍ່ລົດຈັກເທື່ອ ຫຼືວ່າຕຸນເອກັບພັນລະຍາວາງແຜນຈະກັບມາລາວແລ້ວຫຼືບໍ່? ສະບາຍດີ FC ແຟນຄລັບ ມາພົບມາພໍ້ກັນອີກແລ້ວ ມີເລື່ອງລາວຂໍ້ມູນຂ່າວສານຂອງຕຸນເອ ແລ້ວກະກັບທ້າວມືດ ຫຼືວ່າທ້າວພູຜາ ເຊິ່ງເປັນສ່ຽວຮັກສ່ຽວແພງກັນ ທ່ານຜູ້ຊົມເອີຍ. ຄລິບນີ້ກໍຢາກຈະພາທຸກຄົນໄປຊົມວິນາທີທີ່ຕຸນເອໂທຫາທ້າວມືດ ໃນຂະນະທີ່ທ້າວມືດກຳລັງໄລຟ໌ສົດ ພາພີ່ພານ້ອງ ພາ FC ແຟນຄລັບທັງລາວ ແລະກະໄທ ໄດ້ໄປຊົມພາບບັນຍາກາດໃນບ້ານຂອງຕົນເອງຢູ່. ກະຖືວ່າບ້ານຂອງທ້າວມືດນີ້ກະຖືວ່າເປັນຕາຢູ່ຢູ່ໃດ໋ ໂດຍສະເພາະເຮືອນຂອງທ້າວມືດນີ້ນະ. ທ້າວມືດນີ້ມີເຮືອນເປັນສອງຊັ້ນ ທາງລຸ່ມນີ້ເປັນໃຕ້ຕາລ່າງ ກະຄືເຮືອນຂອງຄົນລາວທົ່ວໄປ ເຮືອນຍົກພື້ນຍົກສູງ. ບ້ານຂ້ອຍກະເປັນແບບນີ້ແຫຼະ ບ້ານຂ້ອຍກະເປັນແບບນີ້ແຫຼະ ແລະຂ້ອຍກະເຄີຍຢູ່ແບບນີ້. ທາງລຸ່ມນີ້ບໍ່ມີຜູ້ໃດນອນໃດ໋ ທາງລຸ່ມນະ ທາງລຸ່ມນີ້ມັກເຮັດຄອກເປັດຄອກໄກ່ ສະໄໝກ່ອນມັດງົວມັດຄວາຍ ແຕ່ສະໄໝຫຼັງໆ ຂ້ອຍເປັນເດັກນ້ອຍນີ້ນະ ຂ້ອຍກະຊິມັກເອົາແຄ່ໄມ້ໄຜ່ໄປ. ສະໄໝຂ້ອຍເປັນເດັກນ້ອຍນີ້ ຄອກເປັດຄອກໄກ່ຍ້າຍອອກແລ້ວ ງົວຄວາຍກະຍ້າຍອອກໄປມັດບ່ອນອື່ນແລ້ວ ແລ້ວກະຊິເອົາແຄ່ໄມ້ໄຜ່ ເອົາຕຽງໄປວາງໃສ່ ແລ້ວກະມີກີ່ຕ່ຳຫູກ. ຕົກຕອນສວຍມາຮ້ອນໆ ກະຊິພາກັນມານັ່ງຢູ່ແຄ່ໄມ້ໄຜ່ ເບິ່ງຜູ້ຍິງເບິ່ງຜູ້ສາວເຂົາຕ່ຳຫູກ ເປັນແບບລັກສະນະແບບຊີ້ນະ. ແລ້ວກະທາງຂ້າງເຮືອນຂອງພູຜາກະຊິມີກະຕ໊ອບນ້ອຍໆ ເປັນບ່ອນພູຜານອນຫັ້ນແຫຼະ. ອັນບ່ອນທີ່ວ່າກາງຄືນມານອນເທິງເຮືອນມັນຮ້ອນ ເພິ່ນມານອນລຸ່ມຫັ້ນແຫຼະ. ອັນນີ້ແຫຼະທ່ານຜູ້ຊົມເອີຍ ມີພາບບັນຍາກາດກາຍເປັນຄົນໂດ່ງຄົນດັງແລ້ວເດ້. ພູຜານີ້ກາຍເປັນຄົນໂດ່ງຄົນດັງຂອງໝູ່ບ້ານ ໄປໃສມາໃສນີ້ຄົນຮຸມຕຸ້ມລ້ອມ ທ່ານຜູ້ຊົມເອີຍ. ຫຼັງກຳລັງໄລຟ໌ສົດຢູ່ດີໆ ຕຸນເອກະໂທມາທັນທີທັນໃດ ມາຖາມເລື່ອງລາວກ່ຽວຂ້ອງກັບການເດີນທາງ ເຂົາເຈົ້າຊິລົມກັນແນວໃດ ເຂົາເຈົ້າຊິຖາມກັນເລື່ອງໃດ ໃຫ້ທຸກຄົນໄປຊົມຄລິບວິດີໂອໂຕນີ້ພ້ອມໆກັນເນາະ. ໄປຊົມພ້ອມໆກັນເລີຍທຸກຄົນ. ເປັນຈັ່ງໃດ ໄປຢູ່ໄທນະ ສະບາຍບໍ່? ທາງຍາກຢູ່ຫວາ? ໂອ້ ເມື່ອມື້ນັ້ນ ແລະ ອອນທ່ຽວ ລົດໂດຍສານ. ຕາຍເດ້ ເມືອບ້ານມື້ນີ້. ຮະ? ຕາຍ. ມັນມີແຕ່ລົດເປັນຜູ້ບິນໄປທາງພະຂາວນະ ເຂົາໄປຂຶ້ນທາງໄຊສົມບູນ. ມັນຂີ່ລົດເມເມືອມື້ນີ້ເດ້. ຮອດແຕ່ນ້ຳຍ້ອນ ແລ້ວຂີ່ລົດໂຟວິນຫັ້ນ ລົດວີໂກ້ ຂຶ້ນທາງໄຊສົມບູນ ແລ້ວກັບມາທາງຍອດມົວຫັ້ນນະ ເຂົາໄປທາງນັ້ນ. ໂອ້ ໄດ້ ຊື້ຍົນເມືອນະ. ບໍ່ມີປັນຍາເດ້ຈ້າງຍົນ. ບໍ່ດີ ບໍ່ມີໃຜເຂົ້າມາເລີຍ. ກັບສະບາຍດີເດີ 12 ຄົນ ມາເບິ່ງທຳມະຊາດທີ່ດຳລົງຊີວິດຂອງຊາວບ້ານ. ມື້ໃດມາບ້ານເອ? ຍັງບໍ່ຮູ້ຫວາ? ໂອ້ຍ ບ່າວກຸງເທບແລ້ວ. ງານບໍ່ເຂົ້າ. ຫື? ບໍ່ມີງານເຂົ້າຫວາ? ບໍ່. ທຳມະດາງານ. ຄັນຄິດແບບຊ່ວງນີ້ນະ ໂອ້ ຢ່າສູເອີຍ ຈ້າງລົດແຕ່ວຽງຈັນມາລ່ອງແຈ້ງນີ້ 600,000. ຮະ? 600,000 ນະ. ບໍ່ວ່າ ບໍ່ວ່າຫຍັງ. ວຽງຈັນໄປລ່ອງແຈ້ງເດ້. ແສນ ໄປວ່າທາງເພື່ອນ 600,000 ພຸ້ນນະ. ແມ່ນ ອັນ 500,000. ປາ ເຮົາຈະບໍ່ຢາກ ສະບາຍດີ ສະບາຍດີ. ໂອ້ຍ ເຮົາເພີ່ມມື້ອີກ ຫື? ຂໍເຂົ້າກ້ອງນຳຊິຖາມ 600,000 ຜູ້ໜຶ່ງ 600,000 ພຸ້ນນະ. ແມ່ນໆ ປາ ມັນແຕ່ 200 ກວ່າກິໂລ ແຕ່ວ່າເຮົາກໍບໍ່ໄດ້ຕິເຂົາດອກ ຍາມຝົນມັນໄປຍາກ ບໍ່ມີໃຜຢາກໄປ. ເຫັນບໍ່? ໄດ້ບັນຍາກາດບໍ່? ປົກກະຕິລະສອງຄົນນີ້ບໍ່ຄ່ອຍໂທກັນໃຫ້ພວກເຮົາເຫັນ ເຂົາອາດຈະມີການຕິດຕໍ່ຫາກັນທາງຂໍ້ຄວາມ ແຕ່ວ່າມື້ນີ້ເປັນເລີກງາມຍາມດີ ມາເຫັນສີໜ້າສີຕາຂອງທ້າວບຸນເອ ມາເຫັນສີໜ້າສີຕາຂອງພູຜາ ແລ້ວກໍຄືວ່າມີສີໜ້າສີຕາຍິ້ມແຍ້ມແຈ່ມໃສ ທ່ານຜູ້ຊົມ. ຄັນກໍລະນີວ່າເຂົາເຈົ້າກັບມາບ້ານມາຊ່ອງ ແລ້ວມາພົບມາພໍ້ກັນ ແລ້ວມັນຄືຈະເປັນເລື່ອງລາວທີ່ສະໜຸກສະໜານ ໃຫ້ຕຸນເອ ຕຸນຕ່າຍກັບມາພໍ້ກັບທ້າວມືດ ທ້າວພູຜານະ ມັນຄົງຈະເປັນກັນດີ ມັນຄົງຈະເປັນກັນເອງຂະໜາດ ມານັ່ງກິນເຂົ້ານຳກັນ ມານັ່ງໂອ້ລົມເຖິງເລື່ອງທີ່ເກີດຂຶ້ນເນາະ. ແຕ່ຂ້ອຍກໍຄິດວ່າອີກບໍ່ດົນບໍ່ນານ ດຽວນີ້ເປັນເດືອນ 8 ຊິເຂົ້າເດືອນ 9 ຂ້ອຍວ່າຢ່າງຊ້າສຸດປະມານເດືອນ 10 ເດີ ຊ້າສຸດປະມານທ້າຍເດືອນ 10 ທີມງານກູ້ໄພໄທກໍຄົງຈະກັບມາເອົາເຄື່ອງເອົາຂອງແນ່ນອນ. ຕຸນເອ ຕຸນຕ່າຍຕ້ອງມາແນ່ນອນ ຕ້ອງມີທ້າວມືດເປັນສ່ວນໜຶ່ງໃນພາລະກິດທີ່ຈະເຂົ້າໄປຂົນເອົາເຄື່ອງ ແລະ ເຂົ້າໄປຊອກຫາເຖົ້າກະດູກຂອງສອງຄົນທີ່ຕິດຢູ່ໃນຖ້ຳ. ຕອນນີ້ຄອບຄົວບາງຄົນກໍຍັງເຊື່ອວ່າ 2 ເດືອນແລ້ວເພິ່ນຍັງຢູ່, ແຕ່ສຳລັບຜູ້ຊຸມເຮົາເຈົ້າຂ້ອຍນີ້ 2 ເດືອນນີ້ຢູ່ບໍ່ຢູ່ແລ້ວແຫຼະ, ຢູ່ພຽງແຕ່ຮ່າງໄຮ້ວິນຍານເທົ່ານັ້ນແຫຼະທ່ານຜູ້ຊົມເອີຍ, ຮ່າງໄຮ້ວິນຍານ. ມື້ວານນີ້ກໍເອື້ອຍໃພ້ຂອງຕຸນເອກໍອອກມາເຄື່ອນໄຫວ, ໂອ້ຍ ຜິດຫວັງອີກແລ້ວວ່າຊັ້ນ. ມີຄົນບອກເພິ່ນວ່າ 71 ມື້ແລ້ວຊິອອກມາ, ອອກຈັ່ງໃດ? ເຫຼືອແຕ່ຮ່າງໄຮ້ວິນຍານແລ້ວ, ຄັນພວກເຮົາບໍ່ເຂົ້າໄປນຳເອົາ ເພິ່ນກໍອອກມາບໍ່ໄດ້ແລ້ວທ່ານຜູ້ຊົມເອີຍເນາະ. ເອົ້າ ອັນນີ້ກໍເປັນບັນຍາກາດໜຶ່ງທີ່ຢາກຈະນຳສະເໜີໃຫ້ພໍ່ໆແມ່ໆໄດ້ຮັບໄດ້ຮູ້ເຖິງການເຄື່ອນໄຫວຂອງທ້າວມືດຄົນຕິດຖ້ຳ, ທ້າວເອ ອາສາສະໝັກກູ້ໄພ ໂທຫາກັນ ຫຼືວ່ານ້ອງເອກຳລັງຈະຈົບພາລະກິດຮຽນກູ້ພອກກູ້ໄພຢູ່ທາງນະຄອນພະນົມແລ້ວຫຼືບໍ່, ວາງແຜນຈະກັບບ້ານແລ້ວຫຼືບໍ່, ຈຶ່ງໂທມາຖາມຖະໜົນຫົນທາງການເດີນທາງເປັນແນວໃດ, ຕໍ່ລົດຈັກເທື່ອເນາະ. ຕຸນ ບໍ່ແມ່ນຕຸນ ນ້ອງມືດ ທ້າວມືດກໍໄດ້ບອກອະທິບາຍໂດຍລະອຽດລຽບຮ້ອຍແລ້ວ. ສຳລັບຄລິບນີ້ກໍຝາກ FC ແຟນຄລັບເອົາໄວ້ພຽງສ່ຳນີ້ກໍແລ້ວກັນເດີທຸກຄົນ. ຂໍຄົນລະໜຶ່ງໄລ້ໜຶ່ງແຊ ຄັນຖ້າວ່າຮັກຄົນຕິດຖ້ຳເມືອງລ່ອງແຈ້ງ, ຄັນຖ້າຢາກເຫັນຂໍ້ມູນຂ່າວສານ ພາກັນແຊໄປຫຼາຍໆ. ຖ້າຫາກວ່າບໍ່ມີຜູ້ໃດເບິ່ງ ເຮົາກໍບໍ່ຢາກນຳສະເໜີເດ້ທ່ານຜູ້ຊົມເອີຍເນາະ. ທີ່ສຳຄັນຢ່າກົດຂ້າມໂຄສະນາເບິ່ງໃຫ້ແດ່ຈັກເລັກຈັກນ້ອຍ. ສຳລັບຄລິບນີ້ລາທ່ານຜູ້ຊົມໄປພຽງສ່ຳນີ້ກ່ອນ. ສະບາຍດີ.